ບ່າວພາງຍິງໝູປ່າແລ້ວ ເຫັນບໍ່ນີ້ ມັນນອນນີ້ ບ່າວພາງວ່າປະມານ 90 ໂລນີ້ແຫຼະ ຢູ່ຈຶບບ່ອນນີ້ໂລດ ບ່າວພາງຍິງໃສ່ເລີຍ ພຸ້ນ ຄົນຫຼົ່ນສະຢູ່ ພໍດີບ່າວພາງຍິງຫວ່າງນີ້ແຫຼະ ນີ້ ຫວ່າງຄໍ. ສະບາຍດີພໍ່ແມ່ພີ່ນ້ອງ ສະບາຍດີຕອນເຊົ້ານະ ມື້ນີ້ເຮົາກະຊິໄປຫາກິນກາຍບ່າວພາງໄປວານນີ້ ເພາະວ່າແຖວບ່າວພາງໄປວານນີ້ນະ ຮອຍໝູປ່າບໍ່ເຫັນ ເຮົາກະຊິໄປຂຶ້ນເທິງເລີຍນະ ສັງເກດເບິ່ງຮອຍໝູປ່າ ແຖວນັ້ນນະ ສ່ວນຫຼາຍເຂົາແບບ ເຂົາໃສ່ກັບດັກ ແລ້ວກໍເຂົາເຮັດແຫ້ວນະ ໄປບໍ່ຢາກຄັກແລ້ວແຖວນີ້ ເຮັດຫຍັງໄດ້ກໍຮອກນະ ໃຫຍ່ຢູ່ ນີ້ມັນຢູ່ບົນນີ້ໂລດ. ເອົາ ມີແຕ່ຕິດຕາມຜົນງານຕອນເຊົ້າ ວ່າຊິມານຫຼືບໍ່ ຕິດຕາມເບິ່ງອາກາດ ຝົນຄືຊິຕົກແຫຼະ ສຽງເຮືອເຂົາເຈົ້ານະ ເຂົາເຈົ້າມາຢາມເບັດຢາມມອງ. ເຮົາຂຶ້ນມາກາຍ ເຮົາພາງໄປລັດເມື່ອວານນີ້ເລີຍ. ບັນຍາກາດນະ ຝົນຕົກແຕ່ບໍ່ແຮງນະ ຕົກຫຍັບໆ ຫຍັບ ພໍດີກະເທີນໄປລັດນະ. ຊິຫານົກເຜົາມາກິນນີ້ນະ ແຖວໆນີ້ແຫຼະ. ບ່ອນເຮົາໄປນີ້ ເບິ່ງນີ້ ເຊຢູ່ນີ້ລະເຊ ໄກເຕີບຢູ່. ນີ້ເຊນະ ນີ້ບ່ອນເຮົາຢູ່ເລີຍ ໄດ້ຍິນສຽງນົກກະໂດກເທິງໆນະ. ເມື່ອຍນຳຝົນ ຝົນບໍ່ຢຸດບໍ່ເຊົາ ຕົກກະບໍ່ໄດ້ແຮງ ຄັນວ່າແຮງເຮົາກະຊິກັບ ຖ້າເອົາປາ ຕົກແບບນີ້ພໍດີກະເທີນ. ຢ້ານຂອງຫຼິ້ນເຮົາປຽກນີ້ ເພາະວ່າປຽກນີ້ຄືວ່າຍິງບໍ່ແຕກ ມັນນີ້ຍາກ ຢ້ານພໍ້ສັດ ຢ້ານຜິດພາດນະ ກະເລີຍແບບພັກຜ່ອນກ່ອນ. ໃຫ້ໄອ້ຮຽງດັກເພິ່ນນີ້ນະ ບ່າວພາງກະຊິເລາະຕາມຜາ ເພາະວ່າຊິດັກນຳໄອ້ຮຽງ ແບບປືນບ່າວພາງແບບດັງ ຢ້ານສັດຕື່ນ ໃຫ້ຮຽງດັກເບິ່ງ. ສ່ວນບ່າວພາງກະຊິເລາະຕາມຖ້ຳ ຕາມໜ້າຜາ ເພາະວ່າຕອນບ່າວພາງຂຶ້ນມາເຫັນຮອຍໝູປ່າແຫຼະ. ໂອ້ ສຽງນົກນະແຊວໆຢູ່. ຕົ້ນໝາກໄຮກະບໍ່ໄດ້ສູງປານໃດ ພໍດີຍິງນະສ່ຳນີ້ ກອງໝໍຍັງບໍ່ທັນເຂົ້າ. ພຸ້ນ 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 ໂອ້ ນົກເຜົາ. ໂອ້ ສັດຫຍັງຫຼາຍຢູ່ລຸ່ມ. ສຽງນາຍ ພຸ້ນລີງນະ ພຸ້ນນະ ພຸ້ນ ພຸ້ນ ມີແຕ່ລີງນະ. ໂອ້ ນີ້ ຢູ່ລຸ່ມກໍມີ ພຸ້ນ ມັນຕື່ນມາບາງນະ. ໂອ້ ລີງຫຼາຍໂຕເລີຍ ພຸ້ນ. ໂອ້ໂຫ ນີ້ ບ່າວພາງຍິງໝູປ່າແລ້ວ. ໂອ້ໂຫ ນີ້ ບ່ອນມັນນອນນະ ນີ້ ນີ້ມັນນອນນີ້. ໂອ້ ນີ້ ນີ້ ບ່ອນມັນນອນນີ້ ເບິ່ງນີ້. ບ່າວພາງວ່າປະມານ 90 ໂລນີ້ແຫຼະ ໝູປ່າ. ໂອ້ ໂຕບັກໃຫຍ່ອີ່ຫຼີ ພໍ່ແມ່ພີ່ນ້ອງ. ໝູປ່ານະມາແຕ່ໂຕດຽວນະ. ນີ້ ສັງເກດເບິ່ງມັນນອນນະ. ນີ້ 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 ເຫັນບໍ່ນີ້? ມັນນອນ ນີ້ ນີ້. ພໍດີມັນໄດ້ຍິນສຽງບ່າວພາງນະ ເພາະວ່າບ່າວພາງໄປທາງເທິງນະ ໝູປ່າມັນຢູ່ລຸ່ມ. ພໍດີໄດ້ຍິນສຽງບ່າວພາງນີ້ ມັນນອນຢູ່ນີ້ທຳອິດນະ ພໍດີມັນແລ່ນນະ ມັນແລ່ນລົງລຸ່ມນະ. ດຽວບ່າວພາງເບິ່ງກ່ອນ ມັນແລ່ນລົງລຸ່ມ ພໍດີບ່າວພາງສັບເລີຍນະ. ເບິ່ງເລືອດກ່ອນ. ຫວ່າງໃດ? ຫວ່າງນີ້ແຫຼະ ບ່າວພາງຍິງນະ. ພໍດີມັນຢູ່ບ່ອນນັ້ນນະ. ໂອ້ ເສຍດາຍອີ່ຫຼີ. ໂຄດຕື່ນເຕັ້ນເລີຍຕອນນີ້ນະ. ບ່ອນນີ້ແຫຼະບ່າວພາງທັບນະ. ພຸ້ນ ບ່າວພາງຢູ່ບ່ອນນັ້ນ. ທຳອິດມັນນອນບ່ອນນັ້ນ ພໍດີມັນແລ່ນນະ ມັນຢູ່ນີ້ນະ ມັນຢູ່ຈຶບບ່ອນນີ້ໂລດ ບ່າວພາງຍິງໃສ່ເລີຍ. ນີ້ ຮອຍມັນແຫຼະນີ້. ນີ້ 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 ເຫັນຄົນບໍ່ນີ້? ຄົນນະ ນີ້ ນີ້ ໂອ້ ເບິ່ງຄົນນະນີ້ ນີ້ ພຸ້ນ ນີ້ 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 ພຸ້ນ ນີ້. ໂອ້ໂຫ ຄົນຫຼົ່ນສະຢູ່. ນີ້ ເບິ່ງເອົານີ້ ນີ້ ແມ່ນເບິດນີ້ ນີ້ ນີ້ ເບິ່ງ ບ່ອນນີ້ນະເຕັມໝົດເລີຍນີ້. ຕື່ນເຕັ້ນແຮງຕອນນີ້ນະ. ບ່າວພາງໝັ້ນໃຈປະມານ 70 ເປີເຊັນນະ ບ່ອນນີ້ນະ. ແຕ່ເສຍດາຍນະ ຢູ່ເທິງນະ ພໍດີບ່າວພາງຍິງລູກປືນໃຫຍ່ພໍດີສອງນະ ຖືກຕົ້ນໄມ້ຢູ່ເທິງ ພໍດີບໍ່ເຫັນນະ ໂຕໜຶ່ງນະ ເພາະວ່າບ່າວພາງໃສ່ສາມລູກນະ ເບີໃຫຍ່ນະ. ໂອ້ ບ່າວພາງໃສ່ລູກໜຶ່ງແຫຼະຖືກນະ ພໍດີບ່າວພາງຍິງຫວ່າງນີ້ແຫຼະ ນີ້ ຫວ່າງຄໍ ພໍດີແບບມັນແນມເບິ່ງບ່າວພາງ ມັນຕື່ນນອນແລ້ວມັນແລ່ນນະ ພໍດີແບບມັນແນມເບິ່ງບ່າວພາງອີກ ພໍດີບ່າວພາງແບບຢາກຍິງນະ ຄິດໃນໃຈ ຄິດວ່າຄັ້ງແລກແບບພໍສັດໃຫຍ່ ພໍດີບ່າວພາງຍິງ ຍິງກະບໍ່ໄດ້ຮ້ອງບໍ່ໄດ້ຫຍັງເລີຍ ມັນກະແລ່ນເລີຍນະ. ແຕ່ບັດໄປເບິ່ງນະ ບັດໄປເບິ່ງນະ ເຫັນຄົນມັນຫຼົ່ນນະ ສະເບິດເລີຍ ບ່ອນນີ້ແຫຼະ. ນີ້ ເບິ່ງມັນໂດດນີ້ນະ ນີ້ ນີ້ ບໍ່ເຫັນຮອດເລືອດຊ້ຳ ແຕ່ເລື່ອງວ່າຄົນນີ້ຫຼົ່ນເລີຍ. ນີ້ ເບິ່ງຄົນກໍຮູ້ນີ້ວ່າຖືກຫຼືບໍ່ນີ້ ນີ້ ນີ້ ສຸດເລີຍນີ້. ນີ້ ບ່າວພາງຊິໂທບອກອ້າຍຮຽງ ໃຫ້ອ້າຍຮຽງລັດເບິ່ງນັ້ນນະ. ບ່າວພາງກະຊິໄປນຳຕາມຮອຍເລີຍ ກະສ່ຽງແດ່ພໍ່ແມ່ພີ່ນ້ອງເອີຍ ນຳໝູປ່າ ບໍ່ໄດ້ເອົານ້ອງໝາໄປນະ. ຖ້າວ່າມີນ້ອງໝານີ້ ໂອ້ ສຸດຍອດເລີຍ. ອັນນີ້ແບບຢ້ານແບບໝູປ່າແບບບາດເຈັບ ເຮົາໄປນຳແບບບໍ່ມີນ້ອງໝາ ຢ້ານມັນຂົບເຮົານະ. ແຕ່ກະຖ້າຕິດຕາມນຳກັນວ່າເຮົາຊິໄດ້ຫຼືບໍ່ນະ. ຕອນນີ້ຄືວ່າໄດ້ຍິງແລ້ວ. ໄປເບິ່ງບ່ອນຖືກຕົ້ນໄມ້ນະ. ໝູປ່າເຮົາກໍຕື່ນນອນນະ. ໜຶ່ງ ສອງ ສອງລູກນະຖືກ ບ່າວພາງໃສ່ສາມ ມີສອງລູກຖືກບ່ອນນີ້ ລູກໜຶ່ງໜ້າຈະຖືກບ່ອນນັ້ນແຫຼະ ບ່ອນນີ້ໂລດບ່າວພາງຍິງ. ຖ້າຕິດຕາມນຳກັນວ່າຊິໝານຫຼືບໍ່ນະ. ຖ້າວ່າໝານໃນຮອບນີ້ນະ ບ່າວພາງກໍຊິກັບເລີຍ ເພາະວ່າໝູປ່ານະໂຕບັກໃຫຍ່ເລີຍ. ໂອ້ ຕື່ນເຕັ້ນລະຕອນນີ້ ບ່າວພາງແບບຍິງແບບ ບ່າວພາງແລ່ນເລີຍນະ ເຫັນໝູປ່າແລ່ນຫວ່າງນີ້ແຫຼະ ແຕ່ບ່າວພາງຍິງມັນບໍ່ຮ້ອງເລີຍນະ ຍິງຕຶມແລ້ວມັນແລ່ນເລີຍນະ ແຕ່ເຫັນຂົນມັນ. ເຫັນແລ້ວນີ້ ເຫັນແລ້ວນີ້ ບ່າວພາງນຳເລືອດມັນກ່ອນ. ຕາຍໃສ່ລືມມັນລະເບີງລະເບີງຈະບໍ່ອອກນີ້ ລືມແຮມ. ຄັນແມ່ນຕາບີຄືນວ່າ ແມ່ນຕາໄປຈະໄປປັ່ນເນາະ ກໍອອກຢູ່ແລ້ວ ແຕ່ແລ້ວຕົວກໍລະຍະ ໂອ້ ບາງຊ່ອງ ຂ້າມຫ້ວຍລະ ໝູປ່າຮຽງເຫັນຮອຍ ວິດແລ້ວ ແຕ່ບ່ອນນີ້ນະ ບໍ່ເຫັນເລືອດບໍ່ ອ້າຍຮຽງ? ບໍ່ເຫັນ ບໍ່ເຫັນ ບໍ່ເຫັນ. ເບິ່ງຊິ ຂ້າມຫ້ວຍເລີຍນະ ຖ້າເອົາລົງມາກໍໜ້າຈະທັນຢູ່ໄຫຼ. ຮຽງ ໂອ້ຍ ເມື່ອຍ. ໄອ້ຮຽງນຳຮອດຕອນນີ້ ບ່າວພາງເອີ້ນໄອ້ຮຽງ ບໍ່ຮູ້ໄອ້ຮຽງນຳຮອດໃສແລ້ວ ເພາະວ່າໃຫ້ໄອ້ຮຽງລັດນະ ບ່າວພາງຍິງແຕ່ຫົວພູພຸ້ນ ແຖວໜ້າຜານະ. ເບິ່ງບໍ່ຕອບ ສັນຍານບໍ່ຄ່ອຍມີ. ໂອ້ຍ ນີ້ ຮອດພີ້ແລ້ວ ຮອຍນີ້ ມັນແລ່ນ. ຢຽບນີ້ ເຫັນບໍ່ນີ້? ເອົາພະຍາຍາມໂດດເລີຍ ໜ້າຜານີ້ກໍສູງເຕີບ. ພຸ້ນ ນີ້ ຄວາມໃຫຍ່ນະ ສ່ຳນີ້ແຫຼະ. ພຸ້ນ ມັນໂດດລົງແຖວໆນີ້ແຫຼະນີ້. ນີ້ ພຸ້ນ ຮອຍມັນນະ ສ່ຳຮອຍກວາງ ຄວາມໃຫຍ່ເລີຍນີ້. ພຸ້ນ ມັນໂດດລົງໄປນີ້. ມັນໄປຕາມໜ້າຜານະ ມັນຢາກລົງນະ ລົງຂ້າມຫ້ວຍ ແຕ່ວ່າໜ້າຜາສູງ ມັນກໍເລີຍໄປແບບແຖວແຄມ. ເມື່ອຍແລ້ວຕອນນີ້ ນຳກໍເມື່ອຍນຳແລ້ວ ຍັງບໍ່ເຫັນຊ້ຳ. ໝູປ່ານະໃຫຍ່ອີ່ຫຼີ ເຮົາພາຍິງລະຫວ່າງຄໍນີ້ແຫຼະ ຖ້າວ່າເບິດສາມລູກຖືກ ໜ້າຈະຢູ່ ນີ້ຖືກແຕ່ລູກດຽວ ລູກດຽວກໍໃຫຍ່ສ່ຳກັນ ແຕ່ກໍບໍ່ຢູ່. ບາງທີບ່ອນໃດປ່າແບບບົກໆ ແລ້ວເຂົ້າບໍ່ໄດ້ ບ່ອນນັ້ນແຫຼະ ມັນລີ້ຢູ່ແຖວໆນັ້ນ. ຖ້າວ່າເຮົາແບບໄປບໍ່ລະມັດບໍ່ລະວັງ ຢ້ານມັນຄົບ. ອັນນີ້ນະ ມື້ຄືນນີ້ແຫຼະມັນນອນ ສັງເກດເບິ່ງຄວາມໃຫຍ່. ຖ້າວ່າເຮົາໄປການນະ ຄືນນີ້ນະ ໄດ້ຍິງແຕ່ມື້ຄືນນີ້ເລີຍ. ຄືນນີ້ມັນນອນແຖວໜ້າຜາເລີຍ. ໝູນີ້ກໍໝູຕົວດຽວແຫຼະ. ເມື່ອຍແລ້ວ. ສັງເກດເບິ່ງຮອຍມັນ. ນີ້ ມີຮອດຂົນ. ຮອຍເກົ່າຮອຍໃໝ່ ເບິ່ງ ເບິ່ງ ຮອຍເກົ່າ. ມາຮອດທີ່ພັກຮຽບຮ້ອຍແລ້ວ. ນຳໝູປ່າກໍບໍ່ໄດ້ນະ ເພາະວ່າຝົນຕົກ ຕົກກໍບໍ່ໄດ້ແຮງນະ ວ່າສັງເກດເບິ່ງເລືອດກໍບໍ່ເຫັນນະ ເຫັນແຕ່ຂົນມັນຫຼົ່ນນະ ແລ້ວກໍສ່ຽງແດ່ ເພາະວ່າບໍ່ມີນ້ອງໝາ. ເຮົາກັບມາຮອດທີ່ພັກ ອ້າຍຮຽງເພິ່ນໄດ້ສາມແຕ້ມນະ ໄດ້ກະຮອກສອງ ໄດ້ນົກເປົາໜຶ່ງ. ປີ້ງນົກ ສຸກຮຽບຮ້ອຍແລ້ວ. ປີ້ງນົກ ປີ້ງກະຮອກ ແລ້ວກໍປາຫວານນີ້ນະນີ້ ເບິ່ງໄຂ່ນີ້. ມາ ມາ ປີ້ງກະຮອກ ມັນແຕ່ກະຮອກ. ຊີ້ນອ່ອນໜ້ອຍໜຶ່ງ. ຄົນກໍມາເລີຍ. ພໍ່ທີມງານບ້ານລະເບົານຳນະ ຜູ້ເຈົ້າຂອງແຫ້ວ. ເພິ່ນມານຳກັນຢູ່ສາມຄົນນະ. ຕອນນີ້ເພິ່ນເອົານ້ອງໝາໄປຫາແລ່ນນະ. ເພິ່ນວ່າຊິຢາມແຫ້ວເລີຍ. ຖ້າວ່າໝູ່ປ່າມື້ເຊົ້ານີ້ນະ ຄັນຈຸອັນນີ້ມາແຕ່ເຊົ້າ ເອົານ້ອງໝາເຂົາເຈົ້ານະ ໄປນຳເບິ່ງໝູ່ປ່າໂຕບ່າວພາງຍິງ ໜ້າຈະໄດ້ນະ. ອັນນີ້ເຂົາເຈົ້າມາປະມານ 1 ໂມງນີ້ແຫຼະ. ສຸດທ້າຍກະຜິດພາດແຫຼະພໍ່ແມ່ພີ່ນ້ອງເອີຍ. ເຮົາກະຊິຍ້າຍບ່ອນນະ ເພາະວ່າຢູ່ບ່ອນນີ້ບໍ່ໝານ ໄດ້ຍິງແຕ່ກະບໍ່ຕາຍ. ມັນຜິດພາດ ຜິດພາດແຕ່ມື້ວານນີ້. ວານນີ້ພໍສັດກະບໍ່ໄດ້ ມື້ນີ້ກະບໍ່ໄດ້ອີກ. ມື້ນີ້ນະ ກະຮອກນະ ບ່າວພາງບໍ່ຍິງ ນົກບໍ່ຍິງເລີຍ. ໝັ້ນໃຈສັດໃຫຍ່ ສຸດທ້າຍກະໄດ້ຍິງ ແຕ່ກະບໍ່ແມ່ນມື້ອາຫານເຮົານະ. ເອົ້າ ສຳລັບ EP ນີ້ກະຊິບໍ່ມີຫຍັງຫຼາຍ. ຈັ່ງໃດກະຕ້ອງຂອບໃຈພໍ່ແມ່ພີ່ນ້ອງທີ່ຕິດຕາມ ແລະ ໃຫ້ກຳລັງໃຈ. ໂອກາດໜ້າພົບກັນໃໝ່. ບາຍບາຍ.